ຜູ້ຍິງໃນຊົນນະບົດເຂົາຕ້ອງຜ່ານແບບນີ້ໄດ໋ພີ່ນ້ອງ. ເອົາ ຈາແກ້ວລະ ກິນບໍ່ ຈາແກ້ວນະ ກິນບໍ່? ໂອ້ ຄວາມອັນນີ້ເລີຍບໍ່ນີ້? ມາແຕ່ດຳນາແຊງບໍ່? ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກຳລັງຊິເດີນທາງໄປບ້ານກອກນະ ທີ່ເມືອງເຊໂປນ ແຂວງສະຫວັນນະເຂດ ທ່ານຜູ້ຊົມ. ແຕ່ວ່າຫົນທາງນີ້ ລົດຈັກ ຫຼືວ່າລົດໃຫຍ່ ລົດມໍເຕີໄຊອີ່ຫຍັງນະ ລົດໄຖ ລົດໃຫຍ່ອີ່ຫຍັງໄປບໍ່ໄດ້ພີ່ນ້ອງ ເພາະວ່າມັນພະເຊບັງເຮງພຸ້ນ ຢູ່ພະນັ້ນພຸ້ນ ແຄມພູເຂົາພຸ້ນພີ່ນ້ອງ. ກໍເລີຍມາຈອດປະໄວ້ນີ້ນະພີ່ນ້ອງນະ ຊິໄດ້ຍ່າງດ້ວຍເທົ້າເປົ່ານະ ເຫັນເຂົາເຈົ້າຍ່າງໄປນີ້ ມື້ກ່ອນນະ. ເຮົາມາຕິດຕາມຊົມນຳກັນເນາະ. ເສັ້ນທາງນີ້ຈະເອາະສູ່ຊາຍແດນລາວຫວຽດນາມພີ່ນ້ອງ ຊາຍແດນຫວຽດນາມເນາະ. ເສັ້ນທາງນີ້ໄປຈຸດສຸມແຈ້ງຕູບນະ ພີ່ນ້ອງກຳລັງຍ້າຍຖິ່ນຖານມາຕັ້ງບ້ານຕັ້ງເຮືອນຢູ່ພີ້ ພີ່ນ້ອງ ທາງບ້ານກອກເນາະ. ຊິເມືອໃສນີ້ນະ? ເມືອບ້ານກອກ. ເອົາ ໄປໄດ້ບໍ່? ໄປທາງໃດແຫຼະ? ທາງນີ້ໄດ້. ໄດ້ບໍ່? ໂອ້ຍ ໄປນຳລາວກ່ອນພີ່ນ້ອງເອີຍ ເພາະວ່າເຮົາບໍ່ເຄີຍໄປເທື່ອ ເຮົາຈະໄປທ່ຽວຊົມບັນຍາກາດບ້ານນັ້ນເນາະ. ໃຄແຕ່ມື້ນີ້ໂອກາດກໍດີ ມັນແດດ ມື້ກ່ອນໄປບໍ່ໄດ້ ມັນໜາວນະ. ຕິດຕາມຊົມນຳກັນ. ໂອ້ ເປົ່າເຂົ້າບໍ່ນີ້ນະ? ຊິເມືອເຮັດນາແຊງ. ໂອ້ຍ ຊື້ເຂົ້າ ຊື້ເຂົ້າ. ໂອ້ ຊື້ເຂົ້າຊິເອົາເມືອກິນ. ຢູ່ພຸ້ນຕຳບໍ່? ຕຳດ້ວຍມືບໍ່ ຫຼືສີເອົາ? ສີ ຫົກສີພີ່ນ້ອງ. ໄປ ດຽວເຮົາໄປນຳກັນເລີຍ. ເຂົາເຈົ້ານັ້ນຂ້າມໄດ້ເນາະ ເຂົາເຄີຍຂ້າມນະພີ່ນ້ອງນະ ແຕ່ບ່າວຜູ້ໄທນີ້ບໍ່ກ້າຂ້າມເລີຍພີ່ນ້ອງ ເພາະວ່າລົດຂ້າມເຊຢ້ານມັນນັອກ ກໍເລີຍຈອດເອົາໃສ່ກະແຈໄວ້ພະ ທາງພະນີ້ນະ ເພາະວ່າເຮົາບໍ່ກ້າໄປພີ່ນ້ອງ. ປູ້ນເນາະ ດຽວເຮົາຊິພາພີ່ນ້ອງເດີນທາງໄປນີ້ ຫົນທາງລົງ ເຂົາເຈົ້າ ພີ່ນ້ອງຢູ່ບ້ານກອກນີ້ ເຂົາເຈົ້າມາດຳນາແຊງຢູ່ຊ່ວຍພີ່ນ້ອງພະນີ້ນະ ກໍເລີຍເຫັນເຂົາເຈົ້າຍ່າງໄປມື້ກ່ອນນັ້ນນະ. ເຮົາຈະຕ້ອງໄດ້ແກ້ຊົງຂາຍາວນະ ແກ້ຊົງຂາຍາວ ເດີນໄປພີ່ນ້ອງ ເດີນໄປແກ້ຊົງຂາຍາວ ເດີນໄປເນາະ ແຖວໆນີ້ແຫຼະພີ່ນ້ອງ ຂ້າມໄປປູ້ນແຫຼະ ເຫັນເຂົາຍ່າງໄປມື້ນັ້ນເນາະ. ດຽວເຮົາໄປຕິດຕາມຊົມກັນໄປ ເຫັນແຕ່ເສັ້ນທາງກັນໄປເນາະ. ເຮົາບໍ່ກ້າໄປເນາະ ເຫັນເຂົາເຈົ້າໄປ ແຕ່ເຮົາບໍ່ກ້ານະ ເຮົາບໍ່ກ້າເອົາລົດມໍເຕີໄຊໄປ ເພາະວ່າເນື່ອງຈາກຢ້ານລົດມໍເຕີໄຊນັອກ ແລ້ວເຮັດໃຫ້ມັນຊິກັບບ້ານບໍ່ໄດ້ນະພີ່ນ້ອງ. ຄ່ຳໃສ່ນອນຫັ້ນນະ ຕາມຕິດວິຖີຊີວິດ ແລ້ວກໍພາບບັນຍາກາດທີ່ສວຍງາມ. ເຂດນີ້ມີແຕ່ພູເຂົາພີ່ນ້ອງເອີຍ ງາມຫຼາຍ. ມາເຫັນແລ້ວກໍໄດ້ມາເບິ່ງມາຊົມ ພາພີ່ນ້ອງມາທ່ຽວມາຊົມເຂດຊາຍແດນລາວຫວຽດນາມ ມາແລ້ວເຮັດໃຫ້ຕິດອົກຕິດໃຈນະພີ່ນ້ອງນະ. ໂອ້ ປາມັນຂຶ້ນສະຫຼານຢູ່ນີ້ພີ່ນ້ອງ ປາຫຼາຍເດ້ແຖວນີ້ໄດ໋. ເຊບັງຫຽງເດ້ພີ່ນ້ອງ ແຍກມາແຕ່ເຊບັງຫຽງ. ເຂດນີ້ເຂົາເຈົ້າເຮັດນາແຊງເນາະ ເນື່ອງຈາກວ່າເຮັດນາປີຍາກ ນ້ຳຖ້ວມແຖວນີ້ພີ່ນ້ອງ. ນ້ຳຖ້ວມເດ້ພີ່ນ້ອງເອີຍເນາະ. ດຽວເຮົາຂ້າມໄປເລີຍພີ່ນ້ອງ. ຫົນທາງທີ່ເຮົາໄປ ເຮົາຍ່າງໄປເນາະ ເພາະວ່າເຂົາວ່າລົດຈັກມໍເຕີໄຊກໍຂ້າມໄດ້ຢູ່ນະ ເພາະເຮົາຢູ່ພະເຊບັງຫຽງພະນີ້ນະ ພຸ້ນ ພຸ້ນໆແຫຼະພີ່ນ້ອງ. ລົດເຂົາຈັກຊິໄປລອດຫຼືບໍ່ນະ ແຕ່ກໍຍັງບໍ່ເຫັນເນາະ. ແຕ່ພາບບັນຍາກາດ ວິວພູເຂົາງາມພີ່ນ້ອງເນາະ. ບ້ານນີ້ເປັນຮ່ອມພູໄປເລີຍ. ລ່ອງສາຍເຊບັງຫຽງ ເຊບັງຫຽງນີ້ຈະມາແຕ່ປະເທດຫວຽດນາມພຸ້ນນະພີ່ນ້ອງ ໄຫຼມາແຕ່ພຸ້ນແຫຼະ. ລ່ອງຕາມພູເຂົາມາ. ໄອ້ເຂດນີ້ເຊບັງຫຽງມັນກໍບໍ່ກວ້າງປານໃດເດ້. ຖ້າລົງໄປຮອດເມືອງເຊໂປນແລ້ວ ໂອ້ ກວ້າງພີ່ນ້ອງ ປູປານ້ຳກໍຫຼາຍ. ເຂດນີ້ກໍພໍໄດ້ກິນຢູ່ເນາະ ນະ. ອ້ອມຮອບດ້ວຍພາບທຳມະຊາດທີ່ສວຍງາມໄປ ເຂດນີ້ພີ່ນ້ອງເອີຍ. ຖ້າໃຜໄດ້ມາເບິ່ງມາຊົມແລ້ວ ຖືວ່າປະທັບໃຈຫຼາຍນະ ໄດ້ກັບບັນຍາກາດທີ່ສວຍງາມເນາະ. ເຕີ ຫຍ້າໜາມຊົມປອດໄພຫຼາຍໆ ພີ່ນ້ອງ. ໃຊ້ລົດຈັກມາແລ້ວມາປະໄວ້ນີ້ບໍ່ ເຂົ້ານະ? ແລ້ວເອົາເຮີ ໃຊ້ເຮີໄປບໍ່? ຄິດວ່າລົດຈັກໄປໄດ້ ບໍ່ໄດ້ເນາະ. ເຫັນແຕ່ເສັ້ນທາງສະຫຼານນະ ໄດ້ຊ່າງນາງນະ ຮະ ໄດ້ຊ່າງນະ ຮະ. ຢູ່ກັບລູກສາວຜູ້ນັ້ນນະ ໄປນັ້ນແຫຼະ ເອົາເຂົ້າມາສົ່ງແລ້ວໄປຊື້ເຂົ້າ ເຂົາຢູ່ພຸ້ນບໍ່? ໂອ້. ຊື້ເຂົ້າຢູ່ຕ່າງບ້ານ ເລີຍເອົາມາ. ຊິເຮັດຫຍັງນີ້? ຊິອອງໄປ? ໂອ້ ເດີ ຜູ້ຍິງໃນຊົນນະບົດເຂົາຕ້ອງຜ່ານແບບນີ້ໄດ໋ພີ່ນ້ອງເນາະ. ມາເຫັນເດີນທາງໄກ. ເອົາ ຈາແກ້ວລະ ກິນບໍ່? ຈາແກ້ວນະ ກິນບໍ່? ລາວເຫັນຢູ່ບໍ່ນີ້? ບໍ່ໄດ້ເຫັນບໍ່? ລູກສາວເຈົ້າ. ໂອ້ ພີ່ນ້ອງ ເຮັດ ແພ້ບໍ່ແລະ? ບໍ່ໃຫ້ຍໍຊ່ອຍບໍ່? ເຮັດ ໂອ້ ເປັນປະຈຳແນວນີ້ບໍ່? ເຈົ້າຕ້ອງໄດ້ອອກໄປນີ້ຕະຫຼອດເລີຍ. ໂອ້ ມາຮອດແລ້ວ ຜູ້ນັ້ນແຫຼະ ຄົນເອົາໝົດແລ້ວບໍ່? ຊິໝົດແລ້ວ. ຈັກຊິຊ່ອຍຈັ່ງໃດນະພີ່ນ້ອງ ບໍ່ເຄີຍເຫັນ ອັນນີ້ກໍບໍ່ເຄີຍເປັນ. ໂອ້ ຄວ່ຳແນວນີ້ເລີຍບໍ່ນີ້? ກຳລັງຊິຄວ່ຳນ້ຳນີ້ກໍ ໂອ້ ຄວ່ຳຢູ່ລຸ່ມພຸ້ນກໍໄດ້ບໍ່? ຢູ່ລຸ່ມພຸ້ນກໍໄດ້ບໍ່? ຄວ່ຳນີ້ ຄວ່ຳໄປພະນະ ເປາະ ເປາະ ຂ້າມພະນັ້ນໄດ້ບໍ່? ຊິຂ້າມໄປພະນັ້ນນະ. ປາດ ພີ່ນ້ອງ ບັກໜັກໆ ເຂົ້າໄດ້ນີ້ນະ. ຈັກຊິຊ່ອຍລາວຈັ່ງໃດພີ່ນ້ອງ ມາເຫັນກໍໄດ້ ເຈົ້າຂອງກໍບໍ່ຊິນເຄີຍເນາະ. ໂອ້ ບັກໜັກໆ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດນະ. ຜູ້ຍິງເຂົາຕ້ອງຜ່ານປະສົບການ ເຂົາເຄີຍກຸຍມາແຕ່ໄຮ່ເນາະ ແລ້ວກໍເຮັດໃຫ້ເຂົາຊິນເຄີຍແຫຼະ ກັບບັນຍາກາດແບບນີ້ ເຂົາເຮັດໃຫ້ເຂົາເຮັດໄດ້ລະ. ເຮົາກໍບໍ່ເຄີຍເນາະ ກໍບໍ່ຮູ້ວ່າຊິຊ່ອຍຈັ່ງໃດ. ມາເຫັນກໍໜ້າອີ່ຕູຕົນສົງສານນະ. ນ້ອງເອົາຈາກແກ້ວໃຫ້ລູກສາວ. ເຂດນີ້ພຸ້ນ ໂອ້ ເຂົາມາລ້າງລົດເດ້ ລົດຈັກມໍເຕີໄຊໄປໄດ້ສະບາຍເລີຍນ້ອງເອີຍ. ນີ້ຄືພາບບັນຍາກາດໃນຍາມແລງໆນະ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ ຢູ່ພຸ້ນເນາະ ບ້ານກອກເນາະ ຕິດກັບພູເຂົາ. ດຽວເຮົາມາຕິດຕາມຮັບຊົມນຳກັນມື້ນີ້. ເຮົາກໍຫາກໍໄດ້ມາຄັ້ງແລກຄັ້ງທຳອິດນະ. ມື້ກ່ອນນະກະມາບໍ່ຮອດພີ່ນ້ອງ ມື້ກ່ອນນະນ້ຳຫຼາຍກວ່ານີ້ນະ. ເຮົາມາເຮົາຂ້າມບໍ່ໄດ້ເນາະ ເພາະວ່າບໍ່ມີຜູ້ພາໄປ. ມື້ນີ້ເຮົາກໍໄດ້ໂອກາດດີມາຕາເວັນເດ້ ກັບມັນເລີ່ມມັນຮ້ອນແລ້ວ ຮອດເດືອນ 2 ເດືອນ 3 ແລ້ວກໍເລີຍໄຄໆແດ່. ມື້ນີ້ບັງເອີນມັນແດດນະ ປົກກະຕິມັນຈະໜາວ ຝົນຕົກຝົນຜ່ອຍໄດ໋ເຂດນີ້. ມື້ນີ້ກະນຳເຫັນພີ່ນ້ອງເຂົາກຳລັງອອງເຂົ້າຂ້າມນ້ຳເນາະ ແຕ່ເຮົາກະມາເຫັນຄັ້ງແລກພີ່ນ້ອງເອີຍ. ຊ່ອຍຫຍັງບໍ່ໄດ້ ໝົດໄດ້ຢາກຊ່ອຍເນາະ. ນີ້ແຫຼະຄວາມລຳບາກພີ່ນ້ອງໃນຊົນນະບົດ ເພື່ອຊິໄດ້ເຂົ້າມາກິນ ເອົາມາແຕ່ພູພຸ້ນ ທີ່ພີ່ນ້ອງຂ້ອຍເຫັນນັ້ນແຫຼະ ເຂົາເຈົ້າເຮັດໄຮ່ຢູ່ເທິງພຸ້ນ. ອອງກຸຍລົງມາແຕ່ໄຮ່ໃດ໋. ແຖວນີ້ບໍ່ມີເລົ້າ ສ່ວນຫຼາຍບໍ່ມີເລົ້າເຂົ້າເນາະ. ເຂົາເຈົ້າເຮັດໄຮ່ຢູ່ແຕ່ພູເຂົາພຸ້ນ ຢູ່ເທິງພຸ້ນ. ເຂົາເຈົ້າເຮັດໄຮ່ເທົ່ານັ້ນແຫຼະ ກະອອງກຸຍລົງມາແບບນີ້ ແລ້ວກະໃສ່ລົດຈັກມໍເຕີໄຊມາເນາະ. ຖ້າຜູ້ໃດມີລົດຈັກມໍເຕີໄຊ ຖ້າບໍ່ມີກໍອອງມາເລີຍ ມາຮອດແຄມເຊນີ້ເນາະ. ມາຮອດແຄມເຊນີ້ພີ່ນ້ອງເນາະ ເຂົາເຈົ້າຈະຈອດແບບນີ້. ລົດຈັກກໍຈະມາຮອດໄດ້ແຕ່ນີ້ ແຕ່ມັນບໍ່ຮູ້ທາງມາ ກໍເລີຍຍ່າງລັດ. ຂ້າພະເຈົ້າໄດ້ຍ່າງລັດມາ. ຍັງແຕ່ຫຼານນ້ອຍຜູ້ນີ້ເນາະ ເອົາຈາກແກ້ວໃຫ້ບັງເລີ ໃນຄວາມໝາຍວ່າເອົາຈາກແກ້ວຄືວ່າເຂົ້າໜົມເນາະ. ໃຫ້ກຳລັງໃຈເຂົານະພີ່ນ້ອງ. ມັນຈະມີຂີ້ຫີນພີ່ນ້ອງ ຍ່າງຍາກ. ຖ້າມີເກີບເນາະ ໃສ່ເກີບກໍໄຄແດ່ນະ. ຖ້າບໍ່ມີເກີບນີ້ຍາກ ຍາກເນາະ ຫົນທາງນີ້. ແຕ່ບໍ່ເລິກ ມາມື້ນີ້ກໍນ້ຳແຫ້ງລົງແລ້ວ ນ້ຳເລີ່ມແຫ້ງແລ້ວນະ. ໃສ່ ຖ້າຜູ້ເລີ່ມມີຊົງຂາຍາວ ຫຼືຫຍັງຕ່າງໆ ເຂົາຈະໄດ້ ຕ້ອງໄດ້ແກ່ອອກໄດ້ ຄັນຢ້ານມັນປຽກພີ່ນ້ອງເອີຍ. ເພາະວ່າໄປກັບ ຕອນນີ້ກໍ 3-4 ໂມງແລງແລ້ວ ຄ່ຳລົງແລ້ວນະ. ຖ້າຫຍັບລົງໄປພຸ້ນ ມັນກະຊິຕື່ນກວ່ານີ້ຢູ່. ອັນນີ້ກໍບໍ່ເລິກປານໃດພີ່ນ້ອງເອີຍ ແຕ່ວ່າຖ້າມາຄົນດຽວກະຊິຫວາດໆສຽວໆ. ແຕ່ວ່າມາຜູ້ດຽວ ແຕ່ວ່າມີພີ່ນ້ອງຢູ່ຝັ່ງນັ້ນຝັ່ງນີ້ແດ່ນະ ເຂົາເຈົ້າກຳລັງຂົນເຂົ້າຂ້າມແມ່ນ້ຳ. ລາວກຳລັງຂົນເຂົ້າຂ້າມແມ່ນ້ຳ ຊ່ອຍກໍຈັກຊິຊ່ອຍລາວຈັ່ງໃດນີ້ກະ ເປັນຕາອີ່ຕົນຢູ່ພີ່ນ້ອງເອີຍ. ເຮັດຈັ່ງເລີເນາະ ໄດ້ແຕ່ໃຫ້ກຳລັງໃຈນະເນາະ. ເຂົາເຈົ້າເຄີຍ ຊິນເຄີຍແລ້ວ. ອັນນີ້ກໍໄວລຸ້ນໝູ່ບ້ານເຂົາເຈົ້າມາລ້າງລົດ ຮັກສາລົດນະ ເພື່ອຄວາມອະນາໄມ. ເວລາມີຜູ້ແຊຜູ້ສາວເນາະ ເຂົາເອີ້ນວ່າກະມວນອໍນະ ຜູ້ສາວງາມມາສອນ ເຂົາຕິດອົກຕິດໃຈນະພີ່ນ້ອງ ຕິດໃຈ. ໂອ້ ເອົາເດ້ ເຂົາໄປທາງໃດ ລ່ອງມານີ້ບໍ່? ໂຫ ຄືວ່າເພງກາງຄານີ້ມາໄດ້ເສີຍ ລຸຍໄດ້ແລ້ວລົດຊຸມເຈົ້ານີ້ເນາະ. ໂອ້ ບໍ່ຢ້ານນ້ຳເຂົ້າປະເທດເລີຍເນາະ. ຊິນເຄີຍເດ້. ລາວອະນາໄມລົດພີ່ນ້ອງ. ມື້ແລງນີ້ກໍບົນອໍເດ້ນີ້ ຜູ້ສາວຊ້ອນທ້າຍ ໂອ້ຍ ຄັກ ໄປງານບຸນເນາະ ງານບຸນ. ນ້ຳນີ້ພຽງກາງຂານະ ບໍ່ເລິກປານໃດຫວ່າງນີ້ພີ່ນ້ອງ. ເຂົາເຈົ້າຈະຂ້າມໄປຂ້າມມາເນາະ ລະຫວ່າງບ້ານຕໍ່ບ້ານ. ຂ້າງນັ້ນຈະເປັນມາແຕ່ພຸ້ນແຫຼະ ບ້ານໂພນໄຮ ພຸ້ນ ບ້ານໂພນໄຮຢູ່ໄກໆພຸ້ນພີ່ນ້ອງ. ທາງໄປເມືອງວິລະບູລີນະ ເມືອງເຊໂປນເນາະ. ມາຮອດຈຸດຊຸມເຈັງຕູບແລ້ວ ເຂົາເຈົ້າຂີ່ລົດມາພີ້ ຈະຂ້າມມາບ້ານກອກພະນີ້ພີ່ນ້ອງ ບ້ານກອກພະນີ້ນະ. ແຕ່ລົດມໍເຕີໄຊ ຫຼືວ່າລົດອີ່ຫຍັງຕ່າງໆ ມັນຈະຂ້າມແມ່ນ້ຳນີ້ບໍ່ໄດ້ ເພາະວ່າມັນເລິກ. ບາງຄົນໃຈກ້າໃຈເຖິງເນາະ ຖ້າມີລົດວິບາກ ຫຼືລົດອີ່ຫຍັງຕ່າງໆ ລຸຍ ເຂົາເຄີຍຂ້າມ ເຂົາຈະຂ້າມໄດ້. ແລະການຂົນສົ່ງ ການຂົນເຄື່ອງອີ່ຫຍັງຕ່າງໆ ຕ້ອງໄດ້ໃຊ້ກູຍ ຫຼືແບກ ຄືລາວແບກມານີ້ນະພີ່ນ້ອງ ເຮັດໃຫ້ຫຍຸ້ງຍາກ. ມັນບໍ່ມີຂົວ ບໍ່ມີສະພານຂ້າມເນາະ. ຖ້າອັນນີ້ກໍຈະຂ້າມມັນໄດ້ແຕ່ໃນລະດູແລ້ງເດ້ ຖ້າເປັນລະດູຝົນນີ້ກໍຕ້ອງລຳລຽງດ້ວຍເຮືອອີ່ຫຍັງຕ່າງໆແຫຼະ. ຕ້ອງລຳລຽງດ້ວຍເຮືອອີ່ຫຍັງຕ່າງໆ. ຫວ່າງເລີນີ້ຄືຊິແມ່ນອາຍະແລ້ວນະ ກູຍມາເລີຍພີ່ນ້ອງ ບັກໄກໆ. ຊ່ອຍກໍຈັກຊິຊ່ອຍຈັ່ງໃດນະ ນີ້ກໍຍ່າງແຕ່ໂຕກໍຈົນຊິລົ້ມແລ້ວພີ່ນ້ອງເອີຍ ຊ່ອຍເຂົາບໍ່ໄດ້ນະ ເພາະວ່າມັນການຊິນເຄີຍຂອງເຂົາເຈົ້າເນາະ. ອັນຄອບຄົວນີ້ຍັງໄຄໄດ້ ມີທັງຜົວທັງເມຍຊ່ອຍດຽວ. ໂຫ ຖືວ່າສາມັກຄີດີ ໃຫ້ກຳລັງໃຈເຂົາເຈົ້າມາເຫັນກັນເນາະ. ພີ່ນ້ອງເອີຍ ໂອ້ຍເນາະ ເພື່ອຊິໄດ້ເຂົ້າກິນພີ່ນ້ອງເອີຍ ໄປຊື້ເຂົາເຈົ້າໄດ້ແຖວນີ້ ໄປຊື້ມາແຕ່ໃນເມືອງ ຝາກເຂົາບາງເທື່ອນີ້. ເອົ້າ ຄວະຊ່ຳບໍ່ນະ. ໂອ້ຍ ໂອ້ ຊື້ມາແຕ່ເມືອງພຸ້ນບໍ່ນີ້ນະ. ປ້າ ເພື່ອຊິມາຮອດພີ້ແລ້ວ ຍັງເອົາມາຍາກຢູ່ ຊື້ແລ້ວເນາະ. ບໍ່ໄດ້ເຮັດນາແຊງບໍ່ຊິເຈົ້າ? ບໍ່ເຮັດ. ເຂົ້າໃຈຢູ່ ເຮົາວ່ານາແຊງເນາະ ນາເຂົາຫາກະດຳນະ. ໂອ້ ຜູ້ສາວບໍ່ຍ່າງມານະ? ຜູ້ສາວບໍ່ນະ ກຳລັງຍ່າງມານະ? ຜູ້ສາວ. ໂອ້ ມາແຕ່ດຳນາແຊງແນ່ເນາະ. ຊື່ນັ້ນນະ? ນ້ອງເຮົາ. ນ້ອງເຈົ້າ? ເພື່ອຊິແລ້ວ ເຮົາຍໍ້ໆເບິ່ງ ໂອ້ຍ ບໍ່ລອດ ເຮົາກໍເລີຍເອົາມາຊ່ອຍເຈົ້າບໍ່ໄດ້ ຍ່າງມາຈະລົ້ມແຫຼະ. ໂອ້ ອັນນີ້ໝູ່ບ້ານກອກນີ້ຈະຕັດຂາດຈາກໂລກພາຍນອກ ພີ່ນ້ອງທັງອື່ນທາງໄກບໍ່ຄ່ອຍໄດ້ມາ ເພາະວ່າບໍ່ມີເສັ້ນທາງນະ. ເສັ້ນທາງທາງນີ້ກໍຈະປັນໄປທາງພຸ້ນ ເຂົ້າທາງບ້ານກົງໝາກ ແຕ່ວ່າທາງນັ້ນກໍຜ່ານເຊບັງຫຽງນີ້ແຮ່ງເລິກພີ່ນ້ອງເນາະ ຕ້ອງໃຊ້ເຮືອໄດ໋ຂ້າມມານະ. ເສັ້ນທາງນີ້ຈະໄປຮອດອັນຈຸດຊຸມລາໂກເນາະ ເອາະສູ່ຫວຽດນາມຄືເກົ່າ ຂ້າມມາພາກນີ້ກໍພີ່ນ້ອງໄດ້. ນີ້ເນາະ ພູເຂົາອ້ອມຮອບ ວິວທຳມະຊາດທີ່ສວຍງາມພີ່ນ້ອງ ອ້ອມຮອບແລ້ວບໍ່ຮູ້ທາງອອກ ຖ້າເຂົ້າມານີ້ເນາະ. ຂ້າພະເຈົ້າບ່າວຜູ້ໄທນີ້ຄ່ຳໃສ່ນອນຫັ້ນໄດ໋ ໄດ້ພີ່ນ້ອງ ບ່ອນລຶ້ງເຄີຍເລັກໆນ້ອຍໆກໍນອນໄປເນາະ. ກິນຢູ່ພໍປະທັງຊີວິດໄປ ໄດ້ເງິນນ້ຳມັນຄ່າເດີນທາງກໍໄປຕະຫຼອດ ທ່ຽວຊ່ອງຊົນນະບົດ. ເຂດນີ້ຄືຊິແມ່ນນ້ຳຖ້ວມນະ ກະວ່າ ຖ້າເປັນລະດູຝົນນ້ຳຖ້ວມເດ້ແຖວນີ້ພີ່ນ້ອງ ເພາະມັນໃກ້ເຊເນາະ. ຖ້າເປັນລະດູແລ້ງແບບນີ້ ເຂົາເຈົ້າຍັງປູກມັນຕົ້ນໄດ້ເດ້ນີ້ ແບບວ່ານ້ຳລາດໄປຊື່ນະພີ່ນ້ອງເອີຍ. ການກຸຍ ການໃຊ້ເຄື່ອງລຳລຽງອີ່ຫຍັງນີ້ ເຂົາຈະກຸຍເອົານະ. ສ່ວນຫຼາຍຜູ້ຍິງເຂົາຊິນເຄີຍຕັ້ງແຕ່ນ້ອຍໆ ເຂົາເລີ່ມເນາະ ບໍ່ວ່າຊິງານຕຳເຂົ້າ ງານກຸຍເຄື່ອງກຸຍຂອງມາແຕ່ພູເຂົາ ມາແຕ່ໄຮ່ແຕ່ສວນ ຂ້າມແມ່ນ້ຳອີ່ຫຍັງຕ່າງໆ ເຂົາຈະເຮັດແບບນີ້ແຫຼະພີ່ນ້ອງນະ. ຕັ້ງແຕ່ນ້ອຍໆນີ້ ເຂົາຈະເລີ່ມຕຳເຂົ້າເປັນແລ້ວໄດ໋ ຜູ້ຍ່າຜູ້ຍິງເນາະ. ແລະຜູ້ຊາຍເຂົາຈະແບກເອົານະ ແຕ່ເຮົາກໍບໍ່ລຶ້ງເຄີຍກັບສະພາບນີ້ ເພາະວ່າມັນເປັນຂີ້ຫີນນະ. ມື້ນີ້ຢາກຊ່ອຍເຂົາເຈົ້າພີ່ນ້ອງ ມາແລ້ວກໍເປັນຕາອີ່ຕົນເຂົາ ແຕ່ກໍເຮັດຫຍັງບໍ່ໄດ້ເນາະ ເພາະວ່າເຮົາລອງຍໍ້ເບິ່ງແລ້ວ ຫວ່າງເລີນີ້ວ່າຊິເອົາມາຊ່ອຍເຂົາເຈົ້າເນາະ ແຕ່ເອົາຂ້າມບໍ່ໄດ້ພີ່ນ້ອງເອີຍ. ລຳພັງຕົວເອງ ມັນຄືຊິລົ້ມລົງໃນເຊນະ ເພາະວ່າມັນຕາຫຼາຍນະ ແມ່ນ້ຳມັນກວ້າງແຕ່ໃດພີ່ນ້ອງ ລະດັບ 50 ແມັດເນາະ. ແລະເຮົາບໍ່ສາມາດເອົາມາຊ່ອຍເຂົາເຈົ້າໄດ້. ແທ້ຈິງເຮົາກໍຢາກໝົດໄດ້ຢາກຊ່ອຍນະ ໃຫ້ກຳລັງໃຈເຂົາເຈົ້ານະ ມາເຫັນແລ້ວ ແຕ່ກໍຊ່ອຍຫຍັງເຂົາບໍ່ໄດ້ເນາະ ຄືເຫັນພີ່ນ້ອງນະ. ເຂດນີ້ເຂົາຢູ່ໃນທຸລະກັນດານລຳບາກເດ້ ຢູ່ແຕ່ບົນພູເຂົາ ເຮັດຫັ້ນເຮັດນີ້ຍາກ ກຸຍບັກໜັກໆ ພີ່ນ້ອງ ຄວາມລຳບາກເຂົາເຈົ້າ. ວ່າເຮົາລຳບາກແລ້ວ ໄປເຈີເຂົານີ້ແຮ່ງລຳບາກເດ້ ຊາວບ້ານເຂດນີ້ລຳບາກໃນການໄປມາ ຕ້ອງໄດ້ດ້ວຍການຍ່າງຢ່າງດຽວ. ອອງແຕ່ພຸ້ນມາພີ້ ອອງແຕ່ນີ້ແລ້ວເມືອຕໍ່ອີກ ພີ່ນ້ອງ ຈັກໜ້ອຍນີ້ເນາະ. ໄດ້ພີ່ນ້ອງເອີຍ ໂອ້ ເພື່ອຊິຮອດ ບັກໄກໆ ພີ່ນ້ອງເອີຍ. ອັນນີ້ຄືການໄປມາລະຫວ່າງບ້ານຕໍ່ບ້ານເນາະ ຂ້າມເຊ ຂ້າມໄປຂ້າມມາ. ຖ້າລະດູແລ້ງນີ້ກະຍ່າງໄປຍ່າງມາໄດ້ ກະສະດວກສະບາຍຢູ່ພີ່ນ້ອງ. ຖ້າລະດູຝົນນີ້ກະຫຍຸ້ງຍາກ ໝູ່ບ້ານເຂົາເຈົ້ານີ້ເນາະ. ການລຳລຽງ ການໄປການມາ ຫາຢູ່ຫາກິນກະຕາມແມ່ນ້ຳລຳເຊ ຫາຕາມແມ່ນ້ຳທຳມະຊາດນີ້ແຫຼະພີ່ນ້ອງ. ໄປພີ່ນ້ອງເອີຍ. ໂອ້ ພີ່ນ້ອງ ຍາມຄ່ຳໆເນາະ ເຂົາເຈົ້າກະອາບນ້ຳເມືອເລີຍພີ່ນ້ອງ. ນ້ຳເຊມັນໃສງາມ ປອດຈາກສານພິດເນາະ. ມາແຕ່ດຳນາແຊງບໍ່? ເປາະດຳນາແຊງ. ພີ່ນ້ອງ ໄປດຳນາແຊງນະ. ເຂົາເຈົ້າຊິບໍ່ຮູ້ບໍ່ເລີ ພາສາຜູ້ໄທນີ້ ອອງເມືອແລ້ວພີ່ນ້ອງ ຜູ້ ນັ້ນຄືຊິແມ່ນລູກສາວລາວນະ. ເຂົ້າໂຮງຮຽນຢູ່ບໍ່? ເປາະໂຮງຮຽນ. ມີແຕ່ເຂົ້າແຫຼະ. ໂອ້ຍ ພີ່ນ້ອງເນາະ ໂອ້ ອັນນັ້ນເບິ່ນ ໂອ້ ເພື່ອຊິແລ້ວວຽກແລ້ວງານເຂົາເຈົ້າເນາະ. ມາເຂດນີ້ພາບທຳມະຊາດ ອາກາດກະໜາວເຢັນເນາະ ແຕ່ເຮົາກະຖືຊຸດກັນຝົນມາ ຫຼືເສື້ອກັນໜາວປະໃນລົດນະ. ຖ້າຄ່ຳໆຈັກໜ້ອຍເຮົາກະຊິໄດ້ກັບ ເພາະວ່າຖ້າວ່າຮອດ 5 ໂມງເຄິ່ງ 6 ໂມງນີ້ເນາະ ເຂດນີ້ມັນຈະໜາວເຢັນໄດ໋ ໜາວເຢັນພີ່ນ້ອງ. ມື້ນີ້ກະໂອກາດດີທີ່ໄດ້ເຫັນແສງຕາເວັນໄດ໋. ປົກກະຕິນີ້ເຂດນີ້ຈະເປັນໝອກຄວັນ ໜາວ ບໍ່ຄ່ອຍເຫັນດວງຕາເວັນ ຈະເຫັນແຕ່ພຽງແຕ່ 12 ໂມງຕອນທ່ຽງນະ ຫາບ່າຍໂມງພີ່ນ້ອງ 13 ນາລິກາ 12 ນາລິກາ ຫາ 13 ນາລິກາ ປະມານນັ້ນ. ນີ້ກະໂຊກດີໃນຍາມຄ່ຳໆຈະມີແສງຕາເວັນ ໃຫ້ແຕ່ເຮົາໄດ້ເບິ່ງໄດ້ຊົມໄດ້ພີ່ນ້ອງ. ໂອ້ ໝູ່ບ້ານນີ້ກະເຮັດນາແຊງ ປູກເຂົ້ານຳເນາະ ປູກຜັກກາດ ເຮັດໄຮ່ເຮັດສວນເປັນຫຼັກ ປູກແຂມເນາະ ໂອ້ ປ່າແຂມເຂົາເຈົ້ານະ. ປ່າຜັກກູດ ຫຼັກໆຄືຜັກ ຜັກນີ້ຫຼາຍພີ່ນ້ອງ ເຂດນີ້ບໍ່ຄ່ອຍອຶດຜັກເດ້ ເນາະ. ເຮືອເຂົາເຈົ້າກະມີພຸ້ນ ລຳລຽງ ມີໝົດພີ່ນ້ອງ ຍ່າງເລາະຕາມແຄມເຊນີ້ເນາະ ໄດ້ພີ່ນ້ອງເອີຍ. ຕອນນີ້ເຮົາກຳລັງເດີນທາງມາຮອດໝູ່ບ້ານເຂົາເຈົ້ານະ ຍ່າງມາຂ້າມເຊບັງຫຽງ ມາພັກແຕ່ພຸ້ນລະພີ່ນ້ອງເນາະ. ມາຮອດກະເປັນໝູ່ບ້ານເລັກໆ ທີ່ມີຄວາມສະຫງົບງຽບເຫງົາ. ຍາມຄ່ຳຍາມແລງແບບນີ້ ເຂົາເຈົ້າລົງໄປອາບນ້ຳຢູ່ພຸ້ນ ເຂົາເຈົ້າລົງໄປອາບນ້ຳຢູ່ເຊເດ້ພຸ້ນເດ້ພີ່ນ້ອງ ພຸ້ນລະພຸ້ນ. ອັນນັ້ນບ່ອນຫວ່າງເຂົາເຈົ້າອາບນ້ຳ ແລ້ວໝົດໝູ່ບ້ານເຂົາເຈົ້າລົງອາບນ້ຳເຊນະ ໄດ້ພີ່ນ້ອງເອີຍ. ເຂົາເຈົ້າລົງໄປອາບນ້ຳເຊຢູ່ພີ້ເນາະ ເຊບັງຫຽງ ເປັນແຫຼ່ງນ້ຳຈາກທຳມະຊາດ ໄຫຼມາແຕ່ປະເທດຫວຽດນາມ ເຮັດໃຫ້ສະດວກສະບາຍໄດ໋ ໄດ໋ ໃນບັນຍາກາດເນາະ. ນີ້ນາແຊງເຂົາເຮັດນ້ຳລິນນີ້ແຫຼະພີ່ນ້ອງ ທໍ່ນ້ຳລິນເຂົາເຈົ້າເນາະ ເຂົາເຈົ້າອາບນ້ຳບັກໄກໆພຸ້ນ ແນມກະບໍ່ຈື່ຄົນນະ ເພາະວ່າມັນໄກພີ່ນ້ອງ. ໝົດໝູ່ບ້ານເຂົາເຈົ້າຈະມາອາບນ້ຳຢູ່ນີ້ນະ ໄດ໋ ບໍ່ວ່າຊິຜູ້ຍິງຜູ້ຊາຍໄດ໋ ພີ່ນ້ອງເອີຍ. ນີ້ຄືບັນຍາກາດໃນຍາມແລງໆເນາະ ໄດ໋ພີ່ນ້ອງເນາະ. ຮອດໝູ່ບ້ານເຂົາເຈົ້າກະງຽບສະຫງົບ ເປັນໝູ່ບ້ານເລັກໆ ທີ່ຕັ້ງຢູ່ໃນຫຸບເຂົາ ສະຫງົບ. ເພື່ອຊິຂ້າມມາໄດ້ກະຕ້ອງໃຊ້ເວລາ ມາມື້ກ່ອນກະບໍ່ຮອດ. ໝູ່ບ້ານກອກ ເມືອງເຊໂປນ ແຂວງສະຫວັນນະເຂດ ຊົນນະບົດແຫ່ງນີ້ ເປັນໝູ່ບ້ານທີ່ດັ້ງເດີມ ຕັ້ງຢູ່ໃນຫຸບເຂົາ. ເຂົາເຈົ້າກະຄືວ່າເອົາອາຊີບຫຼັກໆ ຄືການເຮັດໄຮ່ເນາະ ເຮັດນາແຊງນີ້ ເປັນບາງຫຼັງຄາເຮືອນນະ ມາຮອດມາເຖິງແລ້ວເນາະ ເປັນເຮືອນເກົ່າແກ່ດັ້ງເດີມແຕ່ກີ້ ຈົນໄດ້ຄ້ຳໄວ້ແລ້ວພີ່ນ້ອງ ມັນເຫິງເນາະ. ຈະບໍ່ມີຄວາມທົນທານປານໃດນະ ຖ້າພາຍຸເຂົ້າມານີ້ກະຈະມີການເປ່ເພນະ. ເປັນແຕ່ຫຼັງຄາເປັນສັງກະສີເນາະ ຝາກະແຕະ ຝາໄມ້ເຮ ສານເອງໄດ໋ ເຂດນີ້ບໍ່ມີຂາຍ ສານເອງເຂດນີ້ບໍ່ມີຂາຍ. ຕຳເຂົ້າພີ່ນ້ອງ ຖ້າມື້ເຊົ້ານີ້ຈະເຫັນບັນຍາກາດໃນການຕຳເຂົ້າເດ້. ມາບ້ານນີ້ໄດ໋. ບັນຊວນ ສະບາຍດີ. ໂອ້ ໄປອອງເຂົ້າມາແລ້ວບໍ່ນີ້? ໂອ້ ເຂົາເຈົ້າຂ້າມເອົາເຂົ້າມາແຕ່ພຸ້ນພີ່ນ້ອງ ລາວໄປອອງນະ ຊ່ອຍພີ່ນ້ອງເລີຍ ເພື່ອຊິມາຮອດ. ບັນຊວນກະມ່ວນອໍບໍ່? ບໍ່ໄດ້ໄປອອງເຂົ້ານຳເຂົາບໍ່? ຮະ ມີແຕ່ໄປ ຫາຂຶ້ນມາດາມນ້ຳບໍ່? ໂອ້ ຜູ້ສາວລາວເຂີນອາຍພີ່ນ້ອງເນາະ. ນີ້ເຮືອນຜູ້ສາວເດ້ພີ່ນ້ອງ ຜູ້ສາວບໍ່ ຮະ? ເດັກນ້ອຍ ບໍ່ແມ່ນຜູ້ສາວຊ້ຳ. ໄປແລ້ວພີ່ນ້ອງ ຈະໄດ້ເມຍເຂົາ ເຂົາຊິຫາຍເນາະ. ນີ້ຄືບັນຍາກາດໃນບ້ານເຂົາເຈົ້າເດ້ ມາຮອດກະງຽບສະຫງົບ. ຕ່າງຝ່າຍຕ່າງທຳມາຫາກິນເນາະ ມາແຕ່ໄຮ່ແຕ່ສວນ. ບາງຄົນກໍເດີນທາງມາແຕ່ພຸ້ນ ບ້ານອີ່ສັງ ບ້ານຕະໂລະຕະເລະ ຫຼືວ່າບ້ານລາກ ເຂົາເຈົ້າໄປເຮັດນາແຊງຢູ່ພຸ້ນໃດ໋ ເພື່ອຊິມາຮອດມາເຖິງຢູ່ພີ້ກະບໍ່ງ່າຍເນາະ. ໂອ້ ກວ້າງເຕີບ ມາຮອດພີ້ພີ່ນ້ອງເນາະ. ແຕ່ວິວທຳມະຊາດນີ້ໜ້າເສຍດາຍທີ່ມັນຄ່ຳແລ້ວນະ ພໍແຕ່ຍ່າງມາຮອດນີ້ກໍຄ່ຳແລ້ວພີ່ນ້ອງ. ມາຮອດພີ້ເນາະ ເຫັນເດັກນ້ອຍເຂົາເຈົ້າແລ່ນຫຼິ້ນຢູ່. ໂອ້ ມີສັນຍານໄດ໋ ມີໄຟຟ້າຄະແນນມາຂ້າມດິບມາພາດນີ້ພີ່ນ້ອງ. ເຂົາເຈົ້າແອ່ນລົມກໍໄດ້. ບ້ານສວນ ໂອ້ ລາວກຳລັງຊິໄປຕັກນ້ຳ ກຳລັງຊິໄປຕັກນ້ຳບໍ່ນະ? ເອົານ້ຳຢູ່ເສີເລີນະ ຢູ່ແຄມເຊບໍ່? ເດີງ່ອງພີ່ນ້ອງ ເອົາເດີງ່ອງ. ໂອ້ ອາກາດໜາວເຢັນ ພີ່ນ້ອງກໍມາແອ່ນມາລົມກັນນະ ຍາມແລງໆ. ພີ່ນ້ອງມາເຕັມເລີຍພີ່ນ້ອງເອີຍ. ເຂົາເຈົ້າມີຮູ້ຈັກພາສາຜູ້ໄທໄປເລີຍນະ ມາກັນ. ນ້ຳນີ້ບໍ່ໄດ້ເນາະ. ຜູ້ໄທແຫຼະຕະດັງ ຕະດັງ ແຍະ ແຍະເລີຍ ມີຮູ້ເລີຍ. ກະມ່ວນອໍບໍ່ນີ້ ກະມ່ວນບໍ່? ຮະ? ກະມ່ວນອໍ. ມື້ແລງມີຜູ້ບ່າວມາລົມນະເນາະ. ຜູ້ສາວບ້ານເຮົານີ້ ເຂົາໄປຢູ່ໃສ? ຄ່ຳມາ ຢູ່ເຮືອນເອງບໍ່? ຮະ? ຢູ່ເຮືອນເອງບໍ່? ຂ້າມໄປພາກນັ້ນ ຂ້າມໄປບ້ານຕະໂລະພຸ້ນ ຜູ້ສາວນະ. ໂອ້ ສາວແມ່ຮ້າງກໍມີບໍ່? ແມ່ຮ້າງ ສາວລູກແມ່ຮ້າງ. ອ້າວ ແມ່ຮ້າງກັບຜູ້ສາວເດ້ ແຮ່ງງາມເລີຍເນາະ ມີປະສົບການເດ້. ສາວແມ່ຮ້າງແຮ່ງຄັກແຫຼະ ມີປະສົບການເນາະ. ນີ້ ບ້ານເຂົາເຈົ້ານີ້ບໍ່ກວ້າງປານໃດເດ້ພີ່ນ້ອງເນາະ. ນີ້ ມາຮອດນີ້ຈະເປັນໝູ່ບ້ານແບບຊົນນະບົດ ເຮືອນເກົ່າແກ່ແຕ່ກີ້ເດ້ນີ້. ໂອ້ ທ່ານຊິມີການ ມີງານອີ່ຫຍັງຕ່າງໆເດ້ພີ່ນ້ອງ. ໂອ້ ເຂົາເຈົ້າອັນຢູ່ໃກ້ເຊເນາະ ເຮັດໃຫ້ເຂົາເຈົ້າມັກໃສ່ແຫ່ໃສ່ມອງເນາະ. ໄດ້ພີ່ນ້ອງເອີຍ ບັນຍາກາດພາຍໃນບ້ານເຂົາເຈົ້າເນາະ ໃຄແຕ່ມີໄຟຟ້າ ແຕ່ບາງເຮືອນກໍບໍ່ມີນີ້ ຄືຫຼັງນີ້ກໍບໍ່ມີນີ້ໄຟຟ້ານີ້ພີ່ນ້ອງ ມີແຕ່ສາຍໄຟມັນມາໄດ້ແຕ່ຫຼັງດຽວ ແລ້ວເຂົາເຈົ້າຈະຕໍ່ຊ່ອຍເຫຼືອກັນນະ ເພາະວ່າເຂດນີ້ເປັນຊົນນະບົດ ຊົນເຜົ່າຕຣີເນາະ ບໍ່ມີຄວາມວ່າ ບໍ່ມີວັດວາອາຮາມເນາະ ສາສະໜາຜີຫຍັງຕ່າງໆນະເນາະ ເຮົາກໍບໍ່ເຂົ້າໃຈໃນວັດທະນະທຳຂອງເຂົາເຈົ້າໄດ໋. ກໍຍັງມີຄວາຍໃຫ້ໄດ້ເບິ່ງໄດ້ຊົມ ຄວາຍແຖວນີ້ເຂົາເຈົ້າຈະລ້ຽງໄດ໋ ຕື່ນເຊົ້າມາເຂົາເຈົ້າເອົາໄປລ້ຽງງົວຄວາຍ ເຂົາເຈົ້າເອົາໄປລ້ຽງນີ້ ຕອນແລງມາແບບນີ້ເຂົາເຈົ້າມາຜຸພີ່ນ້ອງ ມາຜຸຫຼິ້ນສະຫຼາຍຢູ່ໄດ໋. ມື້ເຊົ້າເຂົາເຈົ້າກໍໄປລ້ຽງໄດ໋. ໂອ້ ພີ່ນ້ອງ ຫຼັງນີ້ມີເຮືອນກໍ່ ແຕ່ບໍ່ມີຄົນຢູ່ນະ ຄືຊິແມ່ນຍັງບໍ່ທັນແລ້ວນະ ບໍ່ທັນແລ້ວເດ້ພີ່ນ້ອງເນາະ. ບັນຍາກາດໝູ່ບ້ານນີ້ງຽບສະຫງົບດີພີ່ນ້ອງ ມີໄຟຟ້າກໍເປັນບາງເຮືອນບາງຊານເນາະ ກະມີຄວາມສຸກໄປອີກແບບ. ມາເຫັນຂັ້ນໄດກະເປັນແບບເກົ່າແກ່ດັ້ງເດີມແຕ່ກີ້ໄດ໋. ຖ້າເຮົາໄດ້ມາທ່ຽວຊົມສຳຜັດໃນຍາມເຊົ້າໆ ຫຼືວ່າຈະເຫັນເຂົາຕຳເຂົ້າເດ້ ມີຕຳເຂົ້າຢູ່ພີ່ນ້ອງ. ບັນຊວນ ສະບາຍດີ. ສະບາຍດີ. ໂອ້ ບໍ່ໄດ້ລົງຫາປາບໍ່? ຮະ? ບໍ່ໄດ້ລົງຫາອາກ້າບໍ່? ຢ່າວ່າໃກ້ຊິລົງຫາຍາມແລງໆ. ໜາວ. ໜາວ ຄັນຍາມຮ້ອນໃຫ້ລົງເນາະ. ຍາມຮ້ອນຈະລົງ ພີ່ນ້ອງລາວວ່າ ໄດ໋ ແຕກຕ່າງກັນພີ່ນ້ອງເອີຍ. ມີມ້ອງທັງໝົດນີ້ ແຖວນີ້ເຂົາດຸຫາກິນຂະໜາດ ເຕີ ດຸຫາກິນຂະໜາດນັ້ນ ມີແຕ່ມ້ອງນີ້ເຂດນີ້. ເອົ້າ ຜູ້ສາວປົບເລີຍພີ່ນ້ອງເອີຍ. ການຂ້າມນ້ຳຂອງເຈົ້າ ຄ່ຳປານນີ້ກໍຍັງຂ້າມຢູ່ພີ່ນ້ອງເອີຍ. ຕອນກັບເລີຍເດ້ພີ່ນ້ອງເອີຍ. ຄວາມສູ້ຊົນຍັງບໍ່ແລ້ວຢູ່ເນາະ ຕັ້ງແຕ່ຂ້າພະເຈົ້າຍ່າງກາຍໄປຕັ້ງແຕ່ພຸ້ນ ແຕ່ 3-4 ໂມງນະ ປານນີ້ຍັງບໍ່ແລ້ວຢູ່ທ່ານຜູ້ຊົມ. ເຮົາຍ່າງຂ້າມນ້ຳເນາະ ການສັນຈອນລະຫວ່າງບ້ານຕໍ່ບ້ານ ເຂົາເຈົ້າຍັງລຳບາກຫຼາຍພີ່ນ້ອງ. ນ້ຳກໍພໍດີບໍ່ເລິກບໍ່ຕື້ນ ເຮັດພໍດີພໍດີຍາກນະ. ກະຕາອີ່ຕົນເຂົາເຈົ້າໄດ໋ພີ່ນ້ອງເອີຍ. ຫ້ອງເຂົ້າບາກໜັກໆໄດ໋ນີ້ ເຂົ້າໄຮ່ມາແຕ່ພູ ມາແຕ່ພູເຂົາພຸ້ນພີ່ນ້ອງເອີຍ. ໂອ້